Hello everyone, welcome back to Teacher's English Room ເນາະ. ໂອເຄ ຍິນດີຕ້ອນຮັບກັບເຂົ້າມາສູ່ຫ້ອງຮຽນພາສາອັງກິດຂອງອາຈານຈອຍ. And today's topic is useful questions you can use to ask tourists to practice your English. Useful questions you can use to ask tourists to practice your English. Useful questions ກໍຄືຄຳຖາມທີ່ເປັນປະໂຫຍດ ຫຼືວ່າຄຳຖາມທີ່ສາມາດນຳໄປໃຊ້ໄດ້. You can use ເນາະ ເຈົ້າສາມາດນຳໄປໃຊ້ໄດ້ to ask tourists ເພື່ອຖາມນັກທ່ອງທ່ຽວ to practice your English ເພື່ອຝຶກພາສາອັງກິດຂອງເຈົ້າເນາະ. ອາຈານເຊື່ອວ່າຜູ້ທີ່ຮຽນພາສາອັງກິດໃໝ່ໆເນາະ ຜູ້ທີ່ຕ້ອງການຢາກຝຶກພາສາອັງກິດໂດຍການໄປລົມກັບຄົນຕ່າງປະເທດ ມັກຈະພົບບັນຫາຕົວນີ້ ກໍຄື ເວລາທີ່ເຮົາມີໂອກາດນະ when we have the chance ເນາະ ແລ້ວເຮົາມັກຈະບໍ່ຮູ້ວ່າເຮົາຄວນຈະຖາມອັນໃດແດ່. ໂອເຄ ບາງທີເຮົາອາດຈະມີຄຳຖາມຢູ່ໃນຫົວແລ້ວ ແຕ່ວ່າເຮົາບໍ່ຮູ້ວ່າຊິຖາມເປັນພາສາອັງກິດແນວໃດ ຫຼືບາງຄັ້ງເຮົາອາດຈະຄິດຫຍັງບໍ່ອອກເລີຍ. ບາງທີຖາມອັນນີ້ກໍຢ້ານຊິຜິດ ຖາມອັນນັ້ນກໍຢ້ານຊິບໍ່ຖືກ. ໂອເຄ ເຊິ່ງມື້ນີ້ອາຈານກໍເລີຍລວບລວມເອົາຄຳຖາມຈຳນວນໜຶ່ງເນາະ ທີ່ເຮົາສາມາດເອົາມາສົນທະນາກັບຄົນຕ່າງປະເທດ ຫຼືວ່ານັກທ່ອງທ່ຽວທີ່ມາຢ້ຽມຢາມບ້ານເຮົາເນາະ ໃຫ້ເຮົາມີແນວລົມເຂົາເຈົ້າ ເພື່ອເຮົາຈະໄດ້ຝຶກເວົ້ານຳເຂົາເຈົ້າແດ່ ແລ້ວກະຝຶກຟັງສຳນຽງເຂົາເຈົ້າແດ່. ໂອເຄເນາະ Let's get started ເຮົາມາເລີ່ມກັນເລີຍ. ທຳອິດຫັ້ນຈະບໍ່ແມ່ນຄຳຖາມເທື່ອ ແຕ່ຈະເປັນ greetings ອາດຈະເປັນການທັກທາຍ ກໍຄືຕາມປົກກະຕິເນາະ ເວລາເຮົາທັກທາຍຄົນ ເຮົາຈະໃຊ້ຄຳວ່າ hello hello ຫຼືວ່າ hi hi. Hello ກັບ hi ສາມາດນຳໃຊ້ໄດ້ໃນທຸກສະຖານະການ. ຫຼືວ່າເຮົາຈະທັກທາຍເປັນຊ່ວງຂອງມື້ເນາະ ຕົວຢ່າງ ຄັນຖ້າພົບຕອນເຊົ້າ ເຮົາກໍວ່າ good morning ສະບາຍດີຕອນເຊົ້າ. ຄັນຖ້າພົບຊ່ວງຕອນສວຍ ຫຼືວ່າຕອນບ່າຍກໍ good afternoon good afternoon ແປວ່າສະບາຍດີຕອນສວຍ. ຄັນຖ້າພົບໃນຊ່ວງຕອນແລງ ເຮົາກໍວ່າ good evening good evening ແປວ່າສະບາຍດີຕອນແລງ ຫຼືວ່າສະບາຍດີຕອນຄ່ຳ. ແລ້ວຕໍ່ມາເນາະ ເຮົາກໍອາດຈະຢາກຮູ້ວ່າເຂົາເຈົ້າມາຈາກປະເທດໃດ ເຮົາກໍຖາມວ່າ ບໍ່ແມ່ນເນາະ ບໍ່ແມ່ນເທື່ອ. ອັນນີ້ເຮົາຈະຖາມວ່າ how are you how are you how are you ແປວ່າເຈົ້າເປັນແນວໃດ ຫຼືວ່າເຈົ້າສະບາຍດີບໍ່. ຕໍ່ໄປຈະເປັນການແນະນຳຊື່ເນາະ ກໍບອກວ່າ my name is ຕົວຢ່າງອາຈານຊື່ຈອຍເນາະ my name is Joy and what's your name? My name is Joy and what's your name? ຄັນຖ້າບໍ່ຢາກໃຊ້ໂຄງສ້າງວ່າ my name is ເຮົາກໍສາມາດເວົ້າສັ້ນໆວ່າ I'm Joy ເລີຍກໍໄດ້ເນາະ. ຕົວຢ່າງ I'm Joy and what's your name? ຂ້ອຍຊື່ຈອຍ ແລ້ວເຈົ້າຊື່ຫຍັງ? ໂອເຄ ຕໍ່ມາເຮົາຈະຖາມວ່າ where are you from? Where are you from? ຫຼືວ່າ where do you come from? Where do you come from? ແປວ່າເຈົ້າມາຈາກໃສ? ແລ້ວຕໍ່ ຄັນຖ້າວ່າເຂົາເຈົ້າຕອບເນາະວ່າມາຈາກປະເທດນັ້ນປະເທດນີ້ ເຮົາກໍສາມາດຕໍ່ຍອດຄຳຖາມໄດ້ ກໍຄື ຕົວຢ່າງເຂົາເຈົ້າວ່າ I'm from Canada I'm from Canada ຂ້ອຍມາຈາກແຄນາດາ. ເຮົາກໍອາດຈະຖາມຕໍ່ໄປວ່າ which continent ຫຼືວ່າ what continent is Canada on? Which continent is Canada on? ຫຼືວ່າ what continent is Canada on? ໝາຍຄວາມວ່າ ແຄນາດາຫັ້ນຢູ່ທະວີບໃດ? ແລ້ວບາງທີເນາະ ການທີ່ເຮົາຈະຖາມຄຳຖາມເຂົາເຈົ້າຫຼາຍເກີນໄປ ບາງທີບາງຄົນອາດຈະບໍ່ມີເວລາຫຼາຍປານໃດເນາະ ເຮົາກໍຄວນຈະຖາມເພື່ອຄວາມໝັ້ນໃຈກ່ອນວ່າເຂົາເຈົ້າສະດວກທີ່ຈະລົມກັບເຮົາບໍ່. ເຮົາສາມາດໃຊ້ຄຳຖາມຕົວນີ້ເນາະ Would you mind if I'd like to practice my English with you? Would you mind if I'd like to practice my English with you. I'd ຫຍໍ້ມາຈາກ I would ເນາະ ສະແດງເຖິງຄວາມສຸພາບໃນການຂໍອັນໃດອັນໜຶ່ງ ໃນການຖາມອັນໃດອັນໜຶ່ງ. ອັນນີ້ຈະແປປະມານວ່າ ເຈົ້າຈະເວົ້າຫຍັງບໍ່ ຫຼືວ່າເຈົ້າຈະລັງກຽດບໍ່ ຖ້າຂ້ອຍຕ້ອງການຈະຝຶກພາສາອັງກິດກັບເຈົ້າເນາະ. ຫຼືເຮົາຊິຖາມວ່າ Would you have time to kindly help me practice my English? Would you have time to kindly help me practice my English? Would you have time ໝາຍຄວາມວ່າເຈົ້າພໍຈະມີເວລາບໍ່ to kindly help me practice my English ເຈົ້າພໍຈະມີເວລາບໍ່ທີ່ຈະຊ່ວຍຂ້ອຍຝຶກພາສາອັງກິດ? ຄຳວ່າ kindly ນີ້ເຮົາມາຕື່ມເພື່ອສະແດງເຖິງຄວາມອ່ອນນ້ອມ ຫຼືວ່າຄວາມສຸພາບຂອງປະໂຫຍກຄຳຖາມຂອງເຮົາ. ຄວາມຈິງເຮົາບໍ່ໃສ່ກໍໄດ້ນະ. ຫຼືເຮົາຊິຖາມຕົວນີ້ເນາະ Would you be so kind to help me practice my English? Would you be so kind to help me practice my English? ໝາຍຄວາມວ່າ ເຈົ້າຈະໃຈດີພໍທີ່ຈະຊ່ວຍຂ້ອຍຝຶກພາສາອັງກິດໄດ້ບໍ່ນະ? ເຈົ້າຈະໃຈດີພໍທີ່ຈະຊ່ວຍຂ້ອຍຝຶກພາສາອັງກິດໄດ້ບໍ່? ປະມານນີ້. ຫຼືເຮົາຊິຖາມສັ້ນໆວ່າ Can I practice my English with you? ຫຼືວ່າ Could I practice my English with you? ເຮົາສາມາດໃຊ້ can ຫຼືວ່າ could ກໍໄດ້ເນາະ. ຖ້າເຮົາໃຊ້ຄຳວ່າ could ຄວາມສຸພາບມັນຈະຫຼາຍກວ່າ can. ໂອເຄ. Can I practice my English with you? ໝາຍຄວາມວ່າ ຂ້ອຍຂໍຝຶກ ຫຼືຂ້ອຍສາມາດຝຶກພາສາອັງກິດກັບເຈົ້າໄດ້ບໍ່? ແລ້ວຄັນຖ້າເຂົາເຈົ້າຕອບມາວ່າໄດ້ເນາະ ເພາະວ່າກ່ອນໜ້າເຮົາຖາມກ່ຽວກັບປະເທດເຂົາເຈົ້າ ເຂົາເຈົ້າຕອບວ່າມາຈາກແຄນາດາ ແລ້ວເຮົາກໍຖາມວ່າແຄນາດາຢູ່ທະວີບໃດ? ແລ້ວຫຼັງຈາກນັ້ນເຮົາກໍຖາມວ່າເຂົາເຈົ້າສະດວກລົມກັບເຮົາບໍ່? ຄັນຖ້າເຂົາເຈົ້າສະດວກ ເຮົາກໍຖາມຕໍ່ໄປເນາະ Is blah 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 a big country? ອັນນີ້ເອົາຊື່ປະເທດຂອງເຂົາເຈົ້າໃສ່ ຄືກ່ອນໜ້າໃສ່ແຄນາດາ ເຮົາກໍຖາມວ່າ Is Canada a big country? ໝາຍຄວາມວ່າແຄນາດາເປັນປະເທດທີ່ໃຫຍ່ບໍ່ເນາະ? ບາງທີອາດຈະຮູ້ເນາະວ່າແຄນາດາເປັນປະເທດທີ່ໃຫຍ່ ແຕ່ວ່າບາງທີເຮົາຄິດຫຍັງບໍ່ອອກວ່າເຮົາຊິຖາມແມ່ນຫຍັງ ເຮົາກໍຖາມໄປກ່ອນກໍໄດ້. ອັນນີ້ຈະເປັນການຝຶກເນາະ. ແລ້ວຕໍ່ໄປເຮົາຊິຖາມວ່າ What is the capital of Canada? What is the capital of Canada? ໝາຍຄວາມວ່ານະຄອນຫຼວງຂອງແຄນາດາຫັ້ນແມ່ນຫຍັງ? Capital ແປວ່ານະຄອນຫຼວງ. ໂອເຄ ຫຼັງຈາກທີ່ເຂົາເຈົ້າຕອບເນາະ ກ່ຽວກັບປະເທດຂອງເຂົາເຈົ້າ ເຮົາກໍອາດຈະເວົ້າວ່າ I hope I could go there someday. I hope I could go there someday ເນາະ. I hope ຂ້ອຍຫວັງວ່າ I could go there ຂ້ອຍຈະສາມາດໄປທີ່ນັ້ນ someday ມື້ໃດມື້ໜຶ່ງໃນອະນາຄົດ. ຕໍ່ໄປເນາະ By the way, how long have you been in ອັນນີ້ເອົາສະຖານທີ່ໃສ່ເນາະ. By the way ຖ້າແປເປັນພາສາລາວກໍຈະປະມານວ່າ ວ່າແຕ່ ຫຼືວ່າແລ້ວ ແບບມັນຈະເປັນເວລາທີ່ ຕົວຢ່າງເຮົາລົມກັນກ່ຽວກັບປະເທດເຂົາເຈົ້າເນາະ ເຮົາຢາກປ່ຽນບົດສົນທະນາ ຢາກປ່ຽນເລື່ອງລົມກັນ ເຮົາກໍໃຊ້ຄຳວ່າ by the way ເນາະ. ແລ້ວ how long have you been in ຕົວຢ່າງ ອາຈານຢູ່ຫຼວງພະບາງ ອາຈານຊິຖາມວ່າ how long have you been in ຫຼວງພະບາງ? ໂອເຄ By the way, how long have you been in ຫຼວງພະບາງ? ແລ້ວເຈົ້າມາຢູ່ຫຼວງພະບາງດົນປານໃດແລ້ວ? ໂອເຄ ຫຼືເຮົາຊິຖາມວ່າ When did you arrive in ຫຼວງພະບາງ? When did you arrive in ຫຼວງພະບາງ? ໝາຍຄວາມວ່າເຈົ້າມາຮອດຫຼວງພະບາງເມື່ອໃດ? ແລ້ວຕໍ່ໄປນະ ກໍຖາມວ່າ Is this your first time here? ບໍ່ແມ່ນ ເຮົາໃຊ້ຄຳວ່າ Is this your first time here? ກໍໄດ້ເນາະ ໝາຍຄວາມວ່າ ອັນນີ້ເປັນຄັ້ງທຳອິດຂອງເຈົ້າທີ່ນີ້ບໍ່? ແຕ່ອັນນີ້ເຮົາອາດຈະເຈາະຈົງເນາະ ເອົາຊື່ຂອງສະຖານທີ່ໃສ່ ຕົວຢ່າງ Is this your first time in ຫຼວງພະບາງ? Is this your first time in ຫຼວງພະບາງ? ໝາຍຄວາມວ່າ ນີ້ເປັນຄັ້ງທຳອິດ ຫຼືວ່າເປັນເທື່ອທຳອິດທີ່ເຈົ້າມາຫຼວງພະບາງບໍ່? ແລ້ວອັນນີ້ຄຳຖາມຕົວນີ້ເນາະ How many provinces have you been to in Laos? How many provinces have you been to in Laos? ໝາຍຄວາມວ່າ ເຈົ້າໄດ້ໄປແຂວງແມ່ນຫຍັງແດ່ມາແລ້ວໃນປະເທດລາວ? ເຈົ້າໄດ້ໄປແຂວງໃດແດ່ມາແລ້ວໃນປະເທດລາວ? How many provinces have you been to in Laos? ແລ້ວຄັນຖ້າເຂົາເຈົ້າບອກວ່າເຂົາເຈົ້າໄດ້ໄປຫຼາຍໆແຂວງເນາະ, ໄປແຂວງນັ້ນ ໄປແຂວງນີ້, ເຮົາອາດຈະຖາມຕໍ່ໄປວ່າ Which province do you like the most? Which province ແຂວງໃດ do you like the most ທີ່ເຈົ້າມັກຫຼາຍທີ່ສຸດ? Which province do you like the most? ເຈົ້າມັກແຂວງໃດຫຼາຍທີ່ສຸດ? ຄຳຖາມຕົວນີ້ເນາະ How many places have you been to in ຕົວຢ່າງ in ຫຼວງພະບາງ ຕົວຢ່າງ How many places have you been to in ຫຼວງພະບາງ? ໝາຍຄວາມວ່າ ເຈົ້າໄດ້ໄປມາຈັກແຫ່ງແລ້ວ ຫຼືວ່າເຈົ້າໄດ້ໄປທ່ຽວມາຈັກບ່ອນແລ້ວຢູ່ໃນຫຼວງພະບາງ? How many places have you been to in ຫຼວງພະບາງ? ເຈົ້າໄດ້ໄປໃສມາແລ້ວຢູ່ໃນຫຼວງພະບາງ? Which place do you like the most? Which place do you like the most? ສະຖານທີ່ໃດທີ່ເຈົ້າມັກຫຼາຍທີ່ສຸດເນາະ, ມັກຫຼາຍກວ່າໝູ່? Why do you like it? Why do you like it? ເປັນຫຍັງເຈົ້າຈຶ່ງມັກມັນ? ຫຼືເຮົາຈະຖາມວ່າເຈົ້າໄດ້ໄປບ່ອນນັ້ນ ຫຼືເຈົ້າໄດ້ໄປບ່ອນນີ້ມາແລ້ວບໍ່? ເຮົາກໍຖາມວ່າ Have you been to ຕົວຢ່າງ Have you been to Guangxi Waterfall already? Have you been to Guangxi Waterfall already? ໝາຍຄວາມວ່າເຈົ້າໄດ້ໄປຕາດກວາງຊີມາແລ້ວຫຼືຍັງ? ຫຼືວ່າ Have you been to the museum already? Have you been to the museum already? ຄືເຈົ້າໄດ້ໄປຫໍພິພິທະພັນມາແລ້ວຫຼືຍັງ? ບັດນີ້ມາເວົ້າເລື່ອງອາຫານເນາະ. Let's talk about food. Have you tried any Lao food? Have you tried any Lao food? ໝາຍຄວາມວ່າເຈົ້າໄດ້ຊີມ ຫຼືວ່າໄດ້ລອງກິນອາຫານລາວແລ້ວຫຼືຍັງ? ຫຼືວ່າເຮົາຈະເຈາະຈົງເມນູອາຫານກໍໄດ້ເນາະ. Have you tried ເອາະຫຼາມ? ຕົວຢ່າງເນາະ Have you tried ເອາະຫຼາມ? ໝາຍຄວາມວ່າເຈົ້າລອງຊີມເອາະຫຼາມຫຼືຍັງ? Or have you tried papaya salad? Have you tried papaya salad? ໝາຍຄວາມວ່າເຈົ້າໄດ້ລອງຊີມ ຫຼືວ່າໄດ້ລອງກິນຕຳສົ້ມບັກຫຸ່ງແລ້ວຫຼືຍັງ? ແລ້ວຕໍ່ໄປອາດຈະຖາມວ່າ What else have you tried? What else have you tried? ໝາຍຄວາມວ່າມີອັນໃດແດ່ທີ່ເຈົ້າໄດ້ລອງກິນມາແລ້ວ? Do you like Lao food? Do you like Lao food? ແປວ່າເຈົ້າມັກອາຫານລາວບໍ່? Sorry. Do you like spicy food? ອັນນີ້ຂໍໂທດເດີ ຈະຕ້ອງມີໝາຍຖາມ ດຽວແປງບຶດໜຶ່ງ. Okay, do you like Lao food? Do you like spicy food? Okay. Okay ເນາະ. Do you like spicy food? Spicy. Do you like spicy food? ໝາຍຄວາມວ່າເຈົ້າມັກອາຫານທີ່ມີລົດຊາດເຜັດບໍ່? Is Lao food too spicy for you? Is Lao food too spicy for you? ໝາຍຄວາມວ່າອາຫານລາວນີ້ເຜັດເກີນໄປບໍ່ສຳລັບເຈົ້າ? Is Lao food too spicy for you? Do you like spicy food or not? Do you like spicy food or not? ໝາຍຄວາມວ່າເຈົ້າມັກອາຫານເຜັດຫຼືບໍ່? Now let's talk about weather ເນາະ ມາເວົ້າເລື່ອງອາກາດ. Do you like the weather in Laos? Do you like the weather in Laos? ໝາຍຄວາມວ່າເຈົ້າມັກສະພາບອາກາດຢູ່ໃນປະເທດລາວບໍ່? What's the weather like in your country? What's the weather like in your country? ໝາຍຄວາມວ່າ ສະພາບອາກາດຢູ່ບ້ານເຈົ້າເປັນແນວໃດ? ອາກາດຢູ່ບ້ານເຈົ້າເປັນແນວໃດ? How many seasons are there in your country? How many seasons are there in your country? ໝາຍວ່າຢູ່ປະເທດເຈົ້າມີຈັກລະດູການ? ມີຈັກລະດູ? ຕໍ່ໄປ What are the seasons like? What are the seasons like? ໝາຍຄວາມວ່າລະດູການຕ່າງໆຫັ້ນເປັນແນວໃດ? ສະພາບອາກາດຂອງແຕ່ລະດູຫັ້ນເປັນແນວໃດ? What are the seasons like? ກໍຄືເຂົາເຈົ້າກໍຊິບອກວ່າເປັນແນວນັ້ນແນວນີ້ ແນວນັ້ນແນວນີ້. ເວລາເຂົາເຈົ້າບອກ ເຮົາກໍຝຶກຟັງໄປນຳ. Which season do you like the most? Which season do you like the most? ໝາຍຄວາມວ່າລະດູການໃດທີ່ເຈົ້າມັກຫຼາຍທີ່ສຸດ, ມັກຫຼາຍກວ່າໝູ່? Why do you like it? Why do you like it? ເປັນຫຍັງເຈົ້າຈຶ່ງມັກມັນ? ໂອເຄ ຕໍ່ມາ What do you think about Lao people? What do you think about Lao people? What do you think about Lao people? ເຈົ້າຄິດແນວໃດກ່ຽວກັບຄົນລາວ? ຫຼືວ່າ Lao culture, Lao culture ກໍຄືວັດທະນະທຳຂອງລາວ. What do you think about Lao culture? ເຈົ້າຄິດແນວໃດກ່ຽວກັບວັດທະນະທຳຂອງລາວ? ບັດນີ້ let's talk about their personal life. Not too much personal. ບັດນີ້ມາຖາມກ່ຽວກັບຊີວິດຂອງເຂົາເຈົ້າເນາະ, ແຕ່ວ່າເຮົາຈະບໍ່ຖາມຊີວິດສ່ວນຕົວຫຼາຍເກີນໄປ. What do you like doing in your free time? What do you like doing in your free time? What do you like doing in your free time? ໝາຍຄວາມວ່າເຈົ້າມັກເຮັດຫຍັງໃນເວລາວ່າງ? ຫຼືເຮົາຊິຖາມເຈາະຈົງເລີຍກໍໄດ້ວ່າ ເຈົ້າມັກເຮັດສິ່ງນີ້ບໍ່? ເຈົ້າມັກເຮັດສິ່ງນັ້ນບໍ່? ກໍຄື do you like ຕາມດ້ວຍ verb ທີ່ຕື່ມ ing ນະ. ຕົວຢ່າງ do you like singing? ເຈົ້າມັກການຮ້ອງເພງບໍ່? ເຈົ້າມັກຮ້ອງເພງບໍ່? Do you like swimming? ເຈົ້າມັກລອຍນ້ຳບໍ່? Do you like playing sports? ເຈົ້າມັກຫຼິ້ນກິລາບໍ່? Do you like sleeping? ເຈົ້າມັກນອນບໍ່ ໃນເວລາວ່າງ? ອັນນີ້ຫາກໍເວົ້າໄປເນາະ. Do you like playing sports? ແປວ່າເຈົ້າມັກຫຼິ້ນກິລາບໍ່? ກໍຖ້າເຂົາເຈົ້າຕອບວ່າມັກ ເຮົາກໍຖາມຕໍ່ໄປວ່າ What sports do you play? What sports do you play? ແປວ່າເຈົ້າຫຼິ້ນກິລາໃດ ຫຼືວ່າເຈົ້າຫຼິ້ນກິລາຫຍັງ? ນະ ບັດນີ້ໝົດໄປນະ ສຳລັບ sports. ເຮົາກໍຊິມາຖາມຕົວນີ້ເນາະ. Do you travel a lot? Do you travel a lot? Do you travel a lot? ແປວ່າເຈົ້າທ່ອງທ່ຽວຫຼາຍບໍ່ ຫຼືວ່າເຈົ້າທ່ອງທ່ຽວເລື້ອຍໆບໍ່? ກໍຖ້າເຂົາເຈົ້າວ່າ ເຂົາເຈົ້າທ່ອງທ່ຽວມາຫຼາຍ ເຮົາກໍອາດຈະຖາມວ່າ How many countries have you been to? How many countries have you been to? ໝາຍຄວາມວ່າເຈົ້າໄດ້ໄປປະເທດໃດມາແລ້ວ? Which country do you like the most? Which country do you like the most? ແປວ່າປະເທດໃດທີ່ເຈົ້າມັກຫຼາຍທີ່ສຸດ? Why do you like it? Why do you like it? ແປວ່າເປັນຫຍັງເຈົ້າຈຶ່ງມັກມັນ? Do you usually travel alone or with your family? Do you usually travel alone? ໝາຍຄວາມວ່າປົກກະຕິແລ້ວເຈົ້າທ່ອງທ່ຽວຄົນດຽວບໍ່? Or with your family? ຫຼືກັບຄອບຄົວຂອງເຈົ້າ? Do you usually travel alone or with your family? ປົກກະຕິແລ້ວເຈົ້າທ່ອງທ່ຽວຄົນດຽວ ຫຼືກັບຄອບຄົວຂອງເຈົ້າ? Do you miss your family when you travel alone? Do you miss your family? ແປວ່າເຈົ້າຄິດຮອດຄອບຄົວຂອງເຈົ້າບໍ່? When you travel alone ຕອນທີ່ເຈົ້າທ່ອງທ່ຽວຄົນດຽວ. Now let's talk about his family, his or her family. ບັດນີ້ມາຖາມກັບຄອບຄົວເຂົາເຈົ້າເນາະ. How many people are there in your family? How many people are there in your family? ແປວ່າໃນຄອບຄົວຂອງເຈົ້າມີຈັກຄົນ? Do all of you still live together? Do all of you still live together? ໝາຍຄວາມວ່າພວກເຈົ້າໝົດທຸກຄົນຍັງອາໄສຢູ່ນຳກັນບໍ່? ເພາະວ່າບາງຄົນອາດຈະໄປຮຽນຢູ່ລັດອື່ນນະ, ໄປຮຽນຢູ່ປະເທດອື່ນ ຫຼືວ່າອາດຈະແຕ່ງ ຕ່ງງານມີຄອບຄົວ ແລ້ວກໍຍ້າຍອອກຈາກເຮືອນໄປແລ້ວ. ໂອເຄ ໝົດໄປເນາະ ສຳລັບ family ຄອບຄົວຂອງເຂົາເຈົ້າ. ໂອເຄ How many more days will you stay in ອັນນີ້ກໍເອົາສະຖານທີ່ໃສ່ຕົວຢ່າງຄືເກົ່າເນາະ ຫຼວງພະບາງ. How many more days will you stay in ຫຼວງພະບາງ? ໝາຍຄວາມວ່າເຈົ້າຈະຢູ່ຫຼວງພະບາງອີກຈັກມື້? ຄັນຖ້າເຮົາບໍ່ໃຊ້ຄຳວ່າ days ເຮົາກໍໃຊ້ຄຳວ່າ how long ກໍໄດ້. How long will you stay in ຫຼວງພະບາງ? ໝາຍຄວາມວ່າເຈົ້າຈະຢູ່ຫຼວງພະບາງດົນສ່ຳໃດ? ຕົວທີໜຶ່ງແມ່ນອີກຈັກມື້, ຕົວທີສອງນີ້ແມ່ນດົນສ່ຳໃດ? Where are you going after ຫຼວງພະບາງ? Where are you going after ຫຼວງພະບາງ? ໝາຍຄວາມວ່າຫຼັງຈາກຫຼວງພະບາງແລ້ວເຈົ້າຊິໄປໃສຕໍ່? ຫຼືເຮົາອາດຈະໃຊ້ຄຳຖາມຕົວນີ້ກໍໄດ້ເນາະ. What's your next destination? What's your next destination? Destination ກໍຄືຈຸດໝາຍປາຍທາງ. What's your next destination ກໍຄືຈຸດໝາຍຕໍ່ໄປ ຫຼືວ່າສະຖານທີ່ຕໍ່ໄປຂອງເຈົ້າຫັ້ນແມ່ນຢູ່ໃສ? I hope you have fun everywhere you go. In everywhere you go. I hope you have fun in everywhere you go. ໝາຍຄວາມວ່າ ຂ້ອຍຫວັງວ່າເຈົ້າຄົງຈະມີຄວາມສຸກໃນທຸກໆບ່ອນທີ່ເຈົ້າໄປ. I hope you have fun in everywhere you go. Thank you very much for your help and your time. Thank you very much for your help and your time. ໝາຍຄວາມວ່າ ຂອບໃຈຫຼາຍໆເດີ ສຳລັບການຊ່ວຍເຫຼືອ ແລະກະການເສຍສະຫຼະເວລາຂອງເຈົ້າເນາະ. ສອງອັນນີ້ບໍ່ແມ່ນຄຳຖາມເນາະ ແຕ່ວ່າຕົວນີ້ເປັນການອວຍພອນເຂົາເຈົ້າ. ອັນນີ້ຈະເປັນການສະແດງຄວາມຂອບໃຈເນາະ. ແລ້ວຕໍ່ມາເນາະ It's very nice talking to you. It's very nice talking to you. ໝາຍຄວາມວ່າ ການທີ່ໄດ້ລົມກັບເຈົ້ານີ້ດີຫຼາຍ ຫຼືວ່າຂ້ອຍຮູ້ສຶກດີທີ່ໄດ້ລົມກັບເຈົ້າ. I hope you have a good time in. I hope you have a good time in. ໝາຍວ່າ ຂ້ອຍຫວັງວ່າເຈົ້າຈະມີຊ່ວງເວລາທີ່ດີຢູ່ໃນ ເອົາສະຖານທີ່ໃສ່ and hope to see you again. ແລະຫວັງວ່າຈະໄດ້ພົບກັບເຈົ້າອີກຄັ້ງ. I hope you have a good time in ຫຼວງພະບາງ and hope to see you again. ໝາຍວ່າ ຂ້ອຍຫວັງວ່າເຈົ້າຄົງຈະມີຊ່ວງເວລາທີ່ດີຢູ່ໃນຫຼວງພະບາງ ແລະຫວັງວ່າຈະໄດ້ພົບເຈົ້າອີກຄັ້ງ. Goodbye for now. Goodbye, goodbye ແປວ່າລາກ່ອນນະ. ແຕ່ຖ້າເຮົາໃຊ້ຄຳວ່າ for now ໝາຍຄວາມວ່າລາສຳລັບຕອນນີ້, ແຕ່ວ່າເຮົາຍັງມີຄວາມຫວັງເລັກໆນ້ອຍໆວ່າໃນອະນາຄົດອາດຈະໄດ້ພົບກັນໃໝ່ເນາະ. Goodbye for now. ລາກ່ອນສຳລັບຕອນນີ້ ຫຼືວ່າສຳລັບມື້ນີ້. Alright, those are some questions that you can use to ask tourists that visit your place ເນາະ. ກໍຄືເຫຼົ່ານັ້ນຈະເປັນຄຳຖາມທີ່ເຮົາສາມາດຖາມນັກທ່ອງທ່ຽວໄດ້ເນາະ ເວລາທີ່ເຂົາເຈົ້າມາທ່ຽວ ຫຼືວ່າມາຢ້ຽມຢາມບ້ານຂອງເຮົາ. ແຕ່ວ່າເນາະ ບາງຄັ້ງເຮົາກໍບໍ່ຈຳເປັນຕ້ອງຖາມໝົດທຸກສິ່ງທຸກຢ່າງທີ່ອາຈານເອົາມາ, ເຮົາກໍເລືອກຖາມເອົາ. ເຮົາກໍຕ້ອງເບິ່ງສີໜ້າຂອງບຸກຄົນແດ່ວ່າ ເຂົາເຈົ້າມີຄວາມສຸກທີ່ຈະລົມກັບເຮົາບໍ່ ຫຼືວ່າເຂົາເຈົ້າມີຄວາມພໍໃຈທີ່ຈະລົມກັບເຮົາດົນໆບໍ່ເນາະ. ເຮົາຕ້ອງເບິ່ງຕາມຄວາມເປັນຈິງ. ບໍ່ແມ່ນວ່າເຂົາເຈົ້າເຮັດໜ້າບູດ ເຮັດໜ້າບໍ່ພໍໃຈມາແລ້ວກໍຍັງຊິຖາມ ຖາມ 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 ຖາມໄປ. ໂອເຄເນາະ, ຄັນຖ້າວ່າມັກວິດີໂອນີ້ ກະຊ່ວຍໄລ ແລ້ວກະແຊໃຫ້ອາຈານແດ່ ແລະ ຖ້າວ່າຜູ້ໃດທີ່ເບິ່ງຢູ່ YouTube ກໍຢ່າລືມ ຄັນຖ້າຍັງບໍ່ເປັນ subscriber ເນາະ ກໍຢ່າລືມກົດ subscribe ໃຫ້ອາຈານ ແລ້ວກະກົດກະດິ່ງພ້ອມ ເພື່ອທີ່ມັນຈະແຈ້ງເຕືອນທຸກໆຄັ້ງທີ່ອາຈານລົງວິດີໂອໃໝ່ເນາະ. ຂອບໃຈຫຼາຍໆເດີທີ່ມາຮັບຊົມນຳກັນ. ພົບກັນໃໝ່ໃນວິດີໂອໜ້າ. ສຳລັບມື້ນີ້ Bye for now.